ຈາກທີ່ວ່າເປັນຄົນຕັ້ງໃຈຮຽນ ເປັນຄົນທີ່ວ່າຮຽນໄດ້ອ່ານເປັນ ເປັນຄົນທີ່ຟັງຄວາມອາຈານ ເວົ້າໄດ້ສອນງ່າຍ ຈາກທີ່ວ່າເສບຢາເສບຕິດເຂົ້າໄປ ມັນກະເລີໆເລໆ ບໍ່ຢາກຟັງຄວາມໃຜ ເອົາໃຈຕົວເອງ ເລີ່ມແບບວ່າເປັນນັກເລງແຂງຂໍ້ ຊິວ່າຊະ ປີກກ້າຂາແຂງ ຈົນເລື່ອງຄົນກໍເລີ່ມຮູ້ເນາະວ່າລູກລາວນີ້ສູບແມ່ນຈັ່ງຊີ້ ເຂົາກໍເວົ້າ ລາວກໍເລີ່ມເບິ່ງອອກວ່າລູກລາວສູບ. ອາຈານສັກກໍຕັກເຕືອນລູກຕົວເອງວ່າ ຄັນຊິເຊົາແລ້ວເຊົາໄດ໋ ໂດຍສະເພາະກໍເປັນອ້າຍຜູ້ກົກເນາະ ລູກຜູ້ກົກຂອງອາຈານສັກນີ້ແຫຼະ ກໍບໍ່ຢາກຟັງ ມັນເປັນທຳມະດາຂອງໄວໜຸ່ມ ມໍ 6 ມໍ 7. ພໍບາດນີ້ບອກເນາະ ບອກໄປກໍທຳອິດກໍຟັງໄດ໋ ທຳອິດກໍຟັງ ວ່າຊິເຊົາ ກໍບອກຕັກກະເຕືອນ ຄັນໃດກໍຮ້າຍກໍດ່ານີ້ແຫຼະລູກເນາະ ຂອງເຂົາກໍສ່ອງແສງມາ ເຂົາກໍສ່ອງແສງ ລູກເຈົ້ານີ້ໂຕນຮຽນເດີ ໄປຊັ້ນສີ່ບໍ່ເຂົ້າຫ້ອງ ຂາດກໍຂາດຫຼາຍຈັ່ງຊີ້ ໄປໂຮງຮຽນກໍຂາດຫຼາຍ ໂຕນໄປສູບຢາ ໄປຫຼິ້ນໄປທ່ຽວ ຊິວ່າຊະ ໄປຫຼິ້ນໂຕນ ເສື້ອກໍໃສ່ບໍ່ເປັນລະບຽບ ເສື້ອຜອກເສື້ອຜົມໃສ່ເກີບໄປແຕະ ໄປໂຮງຮຽນກໍຈົ່ງຜົມຍາວ ເສື້ອກໍບໍ່ເຂົ້າໃນ ເຮັດໂຕຄືນັກເລງ. ບາດນີ້ ໜ້ອຍອາຈານສັກລາວກໍເຕືອນລູກລາວເນາະ ເຕືອນເທື່ອທຳອິດ ລູກລາວກໍວ່າຊິຟັງ ທັງຜູ້ນ້ອງຜູ້ອ້າຍກໍເວົ້າບໍ່ຢາກຟັງ ທຳອິດແລກໆນະ ເວົ້າບໍ່ຢາກຟັງ ເລີ່ມເວົ້າບໍ່ຢາກຟັງແລ້ວ ເພາະວ່າເປັນໄວໜຸ່ມເນາະ ທຳມະດາ ເວົ້າຟັງ ເຕືອນໄປກໍວ່າ ຊິເຊົາ ຊິເຊົາແລ້ວ ຊິບໍ່ເຮັດນະ ຢ້ານນະ ກໍຢ້ານ. 2-3 ອາທິດຕໍ່ມາກໍຄືເກົ່າ ກັບໄປເປັນຄືເກົ່າ ກັບໄປສູບ ກັບໄປຫຼິ້ນ ກັບໄປໂຕນຄືເກົ່າ ຈົ່ງຜົມຍາວ ຜົມກໍບໍ່ໄປຕັດ ໜ້າດຳໜ້າແຫຼ້ໜ້າຄ້ຳ ສູບຫຼາຍກວ່າເກົ່າ ລັກເງິນລັກຄຳເພື່ອນໄປສູບ. ຫ້ວຍ ໂຕນໄປຫຼາຍ ມັນຂາດຫຼາຍເນາະ ຂາດໄປເຖິງ 2 ອາທິດ ຂາດໂຮງຮຽນໄປ 2-3 ອາທິດ ຂາດໄປ 2-3 ອາທິດ. ບາດນີ້ ເຂົາກໍສ່ອງແສງມາເນາະ ສ່ອງແສງຫາຜູ້ປົກຄອງ ບາດນີ້ ຂຶ້ນຫ້ອງການ ຂຽນໃບສຳຫຼວດຄັກໆແນ່. ອາຈານສັກກໍກັບມາເຮືອນກໍຮ້າຍລູກເນາະ ຮ້າຍລູກ ເວົ້າໃສ່ລູກ ເປັນແນວໃດວະ ຄືບໍ່ຕັ້ງໃຈຮຽນ ບໍ່ຟັງຄວາມ. ລູກກໍບໍ່ສົນໃຈເນາະ ເປັນຄົນປີກກ້າຂາແຂງ ທັງເວົ້າທັງຖຽງກໍບໍ່ສົນໃຈ ເວົ້າບໍ່ຟັງ ຄັນຊິເວົ້າງ່າຍໆ ບໍ່ສົນໃຈ. ຫ້ວຍ ຂຶ້ນເທື່ອສາມມາ ບາດນີ້ເຂົາເຊີນຂຶ້ນຫ້ອງການເທື່ອສາມ ລູກບໍ່ມາຂຶ້ນ ໄປເລີຍ ບໍ່ເຫັນ ເຊີນມາຂຶ້ນກໍບໍ່ຂຶ້ນ. ບາດນີ້ ຫ້ວຍ ພໍເປັນແນວນັ້ນເນາະ ຄົນເຮັດວຽກນຳກັນເຂົາກໍຊຸບຊິບ ບາດນີ້ເຂົາກໍເວົ້າໃສ່ຄົນຂ້າງເຮືອນ ເຂົາກໍເວົ້າ ຕົວເອງເປັນຮອດຝ່າຍປ້ອງກັນ ເປັນຮອດແບບວ່າຜູ້ກວດລະບຽບ ເປັນຮອດຄູປ້ອງກັນ ເປັນຄົນທີ່ວ່າເຂັ້ມງວດກັບນັກຮຽນຫຼາຍໆຄົນ ຄຸມນັກຮຽນຄຸມໄດ້ ແຕ່ວ່າຄຸມລູກຕົວເອງຄຸມບໍ່ໄດ້ ເປັນຮອດອາຈານປ້ອງກັນ ແຕ່ວ່າລູກຂອງຕົວເອງນີ້ປະພຶດປະຕິບັດກົງກັນຂ້າມກັບກົດລະບຽບຂອງໂຮງຮຽນ.